ເປັນຫຍັງແຮງງານກຳປູເຈຍເຖິງບໍ່ຢາກກັບບ້ານພີ່ນ້ອງ? ເພາະວ່າຕອນນີ້ມັນມີຢູ່ສອງກຸ່ມເນາະ, ເພາະວ່າບາງກຸ່ມກໍກັບບ້ານໄປແລ້ວຊີ້ນະ, ບາງກຸ່ມກໍບໍ່ຢາກກັບເນາະ. ເພາະເຫດຫຍັງເຂົາເຖິງບໍ່ຢາກກັບ? ດຽວເຮົາກໍຊິພາພີ່ນ້ອງໄປເບິ່ງຄລິບນຳກັນວ່າ ເພາະເຫດຫຍັງເຂົາເຖິງບໍ່ຢາກກັບປະເທດເຂົາແບບຊີ້ນະ. ຢູ່ນີ້ ไม่มีใครมาทำอะไรเลย เงียบ คือสบายใจ สบายใจค่ะ เป็น ก็ได้ตังค์ดีนะครับ เป็นที่ มีงานทำทุกวัน มีงานทำทุกวันนะครับ มีโอ มีอะไร มีงานทำทุกวัน ไม่มีวันหยุดอะ เวลาวันอะไร วันหยุดเขาก็ให้หยุด วันไหนได้ทำได้ก็ทำ เขาไม่เคยว่าให้เราหยุด เราหยุดแล้วก็ได้ตังค์แบบนี้นะคะ ยังอยากทำงานที่นี่ ยังอยู่ที่นี่ ให้สองประเทศกลับมารักกันเหมือนเดิมค่ะ ยัง จ้า อยู่ 16 ปีแล้วค่ะ คือทำงานที่นี่แต่แรกเลย จ้า ทำงานที่ห้าดาวตลอดจ้า เป็นยังไงบ้าง ทำงานอย่างนี้ทำอะไรบ้างคะ อ๋อ ทำเป็นแม่บ้านจ้า ถามว่าอยากกลับไหมครับ มันพูดยากอะพี่ เพราะว่าเราทำงานอยู่ที่นี่ใช่ไหมครับ ก็คือกลับไปเหมือนกลับไปนู่น เราก็ต้องเริ่มต้นใหม่ ใช่ครับ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິມາເວົ້າກ່ຽວກັບແຮງງານພີ່ນ້ອງເນາະ, ສຳລັບແບບວ່າແຮງງານທີ່ເຂົ້າມາທຳງານປະເທດໄທ ໂດຍສະເພາະຄົນກຳປູເຈຍພີ່ນ້ອງ, ແຮງງານກຳປູເຈຍເນາະ ທີ່ມາທຳງານຢູ່ທີ່ປະເທດໄທ. ເພາະວ່າຕອນນີ້ກໍຄືຢ່າງທີ່ທຸກຄົນຮູ້ເນາະວ່າ ໄທກັບກຳປູເຈຍ ແບບເປັນຫຍັງໄອ້ແຮງງານກຳປູເຈຍບາງກຸ່ມ ເຂົາເລືອກທີ່ຈະບໍ່ຢາກກັບບ້ານເນາະ, ຄືຢ່າງທີ່ຕົ້ນຄລິບເຮົາໃຫ້ເບິ່ງເນາະ, ກໍຖືວ່າເປັນຄວາມຄິດທີ່ດີພີ່ນ້ອງ. ຖ້າເກີດວ່າເຮົາໝັ້ນໃຈວ່າເຮົາເປັນຄົນດີ, ເຮົາໝັ້ນໃຈວ່າເຮົາເຂົ້າມາຖືກຕ້ອງຕາມກົດໝາຍປະເທດໄທເນາະ, ເຮົາກໍຢູ່ໄທແຫຼະສະບາຍແລ້ວພີ່ນ້ອງເນາະ. ເຮົາບອກໄດ້ເລີຍວ່າປະເທດໄທນີ້ໃຈດີສຸດແລ້ວເນາະ. ອັນນີ້ຄືບໍ່ໄດ້ເວົ້າເອົາໃຈ, ບໍ່ໄດ້ອວຍປະເທດໄທເນາະ. ເທົ່າທີ່ເຮົາສຳຜັດມາ, ເທົ່າທີ່ເຮົາຢູ່ມານີ້, ເຮົາວ່າປະເທດໄທນີ້ຄືທີ່ສຸດແລ້ວເນາະ, ເຫັນອົກເຫັນໃຈແບບວ່າມະນຸດນຳກັນຫັ້ນນະ, ເພື່ອນມະນຸດນຳກັນວ່າຊີ້ ຄືປະເທດໄທນີ້ຢືນໜຶ່ງພີ່ນ້ອງ, ບໍ່ແພ້ຊາດໃດໃນໂລກເນາະ ທີ່ແບບວ່າມີຈິດໃຈທີ່ແບບວ່າສົງສານ ຫຼືວ່າແບບວ່າເຫັນໃຈແບບຊີ້ນະ. ຄົນກຳປູເຈຍນີ້ພີ່ນ້ອງ ທີ່ແບບວ່າຄົນໃດທີ່ແບບວ່າບໍ່ເລືອກທີ່ຈະກັບບ້ານນະ, ເພາະວ່າມັນມີຢູ່ສອງກຸ່ມເນາະ, ບາງກຸ່ມກໍກັບບ້ານໄປແລ້ວ, ບາງກຸ່ມກໍບໍ່ຢາກກັບ, ຍັງຢາກຢູ່ໄທຕໍ່ແບບຊີ້ນະ. ຄືຢ່າງເຮົາເວົ້າ, ຖ້າເກີດວ່າເຮົາເຂົ້າມາຢູ່ແລ້ວ ເຮົາບໍ່ສ້າງຄວາມວຸ່ນວາຍໃຫ້ປະເທດໄທ ຫຼືວ່າເຮົາມາຢູ່ແລ້ວນີ້ ເຮົາແບບຢູ່ຖືກຕ້ອງຕາມກົດໝາຍອະ, ຊຶ່ງຄົນໄທກໍໃຫ້ຢູ່, ບໍ່ແມ່ນວ່າເຫັນຕາມຄລິບຕາມອີ່ຫຍັງຕ່າງໆ ທີ່ແບບວ່າມີຄົນໄທແບບຂັບໄລ່ກຳປູເຈຍ ຫຼືວ່າອີ່ຫຍັງແບບຊີ້ນະ, ບໍ່ໃຫ້ຢູ່. ນັ້ນຄືເປັນກຸ່ມທີ່ເຂົ້າມາແລ້ວຜິດກົດໝາຍ ຫຼືວ່າເຂົ້າມາແລ້ວຕັ້ງແກ້ງຕັ້ງກວນອີ່ຫຍັງແບບຊີ້ນະ, ສ້າງຄວາມວຸ່ນວາຍໃຫ້ປະເທດໄທອະ. ຊຶ່ງກຸ່ມນັ້ນກໍຄືແບບຄົນໄທບໍ່ໃຫ້ຢູ່ຈິງໆ ພີ່ນ້ອງເນາະ. ແນ່ນອນແຫຼະເນາະ, ການທີ່ເຮົາມາຢູ່ບ້ານເມືອງຄົນອື່ນນະ, ຖ້າເຮົາເຂົ້າມາແລ້ວເຮົາສ້າງຄວາມວຸ່ນວາຍອະ, ບໍ່ມີໃຜຢາກໃຫ້ຢູ່ພີ່ນ້ອງ, ບໍ່ວ່າແຕ່ປະເທດໄທດອກ, ປະເທດອື່ນກໍເປັນ, ປະເທດໃດກໍເປັນທັງນັ້ນແຫຼະເນາະ. ຄິດເບິ່ງແບບວ່າຖ້າເປັນປະເທດເຮົາອະ, ຄົນອື່ນເຂົ້າມາແລ້ວວຸ່ນວາຍອະ, ເອົາຈິງໆອະ ໃຜກໍບໍ່ຢາກໃຫ້ຢູ່ເນາະ. ຄືເຮົາກັບຄົນລາວອະ ເຊື່ອບໍ່ວ່າຕອນເນີ້ຍຄົນຈີນກໍເຂົ້າມາຢູ່ລາວຄ່ອນຂ້າງທີ່ຈະຫຼາຍພີ່ນ້ອງ, ເຂົ້າມາແລ້ວກໍວຸ່ນວາຍກັນນັ້ນແຫຼະ. ໃນຄວາມຮູ້ສຶກຂອງເຮົາກໍ ເຂົ້າມາແລ້ວຄືວຸ່ນວາຍອີ່ຫຍັງແບບຊີ້ນະ, ເຮົາກໍບໍ່ຢາກໃຫ້ຢູ່. ອັນນີ້ຄືກັນພີ່ນ້ອງເນາະ, ຄົນໄທຄືກັນພີ່ນ້ອງ, ຕ້ອງເຂົ້າໃຈຫົວອົກແບບວ່າເຈົ້າຂອງບ້ານເນາະ, ເຮົາກໍຕ້ອງເຂົ້າໃຈອະ. ເອົາຈິງໆ ຢ່າໂລກສວຍພີ່ນ້ອງ, ເອົາຈິງໆ ເຮົາຕ້ອງເຂົ້າໃຈວ່າ ເຮົາເຂົ້າມາແລ້ວ ເຮົາຢູ່ ເຮົາສ້າງຄວາມວຸ່ນວາຍ, ເຮົາຢູ່ແບບບໍ່ຢູ່ຕາມກົດຕາມເກນນີ້ ມັນບໍ່ມີໃຜຢາກໃຫ້ຢູ່ດອກພີ່ນ້ອງ. ເອົາຈິງໆເນາະ, ບໍ່ມີໃຜຢາກໃຫ້ຢູ່. ຖ້າເກີດເຮົາເຂົ້າມາຢູ່ແລ້ວ ເຮົາເປັນຄົນດີນະ, ເຮົາແບບວ່າຢູ່ຕາມກົດລະບຽບກົດໝາຍ ຫຼືວ່າແບບບໍ່ສ້າງຄວາມວຸ່ນວາຍໃຫ້ບ້ານເມືອງຄົນອື່ນນີ້ ໃຜກໍຢາກໃຫ້ຢູ່ພີ່ນ້ອງເນາະ. ເຮົາຢູ່ໃນກອບໃນເກນ, ອັນໃດທີ່ເພິ່ນຫ້າມ ເຮົາກໍຢ່າເຮັດເນາະ. ຢ່າງເຊັ່ນແບບວ່າງານທີ່ສະຫງວນໄວ້ສຳລັບໃຫ້ຄົນໄທນີ້ ເຮົາກໍຢ່າເຮັດ, ແບບຂາຍຂອງເອງບໍ່ ໂນ່ນນີ້ນັ້ນແບບຊີ້ນະ, ເຮົາກໍຢ່າເຮັດ. ບໍ່ແມ່ນວ່າອັນໃດຫ້າມກໍໄປເຮັດໂນ່ນນີ້ນັ້ນນະ, ຕາມອຳເພີໃຈໂຕເອງ ເຮັດເໝືອນແບບວ່າຢູ່ບ້ານໂຕເອງອະ, ຊຶ່ງມັນບໍ່ໄດ້ພີ່ນ້ອງ, ເພາະມັນຄົນລະປະເທດ, ມັນຄົນລະບ້ານເນາະ. ເຮົາເປັນຜູ້ອາໄສ, ເຮົາມາອາໄສບ້ານເມືອງຄົນອື່ນ, ເຮົາກໍຕ້ອງປະຕິບັດຕາມກົດລະບຽບກົດໝາຍປະເທດອື່ນໆເນາະ. ຄືແບບວ່າເຮົາຕ້ອງປະຕິບັດຕາມກົດລະບຽບບ້ານເມືອງນັ້ນໆ, ບໍ່ວ່າຊິຢູ່ໃສກໍແລ້ວແຕ່ພີ່ນ້ອງ, ຢູ່ໄທ ຢູ່ເກົາຫຼີ ຢູ່ໃສກໍແລ້ວແຕ່, ເຮົາກໍຕ້ອງປະຕິບັດຕາມກົດລະບຽບຂອງປະເທດນັ້ນໆເນາະ, ບໍ່ວ່າຊິຢູ່ໃສກໍແລ້ວແຕ່ຊີ້ນະພີ່ນ້ອງ. ນັ້ນແຫຼະພີ່ນ້ອງເນາະ, ສຳລັບຄົນໃນແຮງງານກຳປູເຈຍທີ່ຄິດທີ່ຈະແບບຢູ່ໄທຕໍ່ ຖືວ່າເປັນຄວາມຄິດທີ່ຖືກຕ້ອງແລ້ວເນາະ. ເພາະວ່າຢ່າລືມວ່າຍັງມີຄອບຄົວເຮົາເນາະ ທີ່ແບບຕ້ອງດູແລເນາະ. ເຮົາກໍໃນຖານະແບບແຮງງານຄືກັນແຫຼະພີ່ນ້ອງ, ກໍເຫັນໃຈເນາະ, ເພາະວ່າມັນກໍມີຄົນດີ ແລ້ວກໍຄົນບໍ່ດີພີ່ນ້ອງເນາະ. ອັນນີ້ເຮົາກໍບໍ່ໄດ້ເຂົ້າຂ້າງອີ່ຫຍັງດອກ, ມັນກໍມີຄົນດີ ແລ້ວກໍຄົນບໍ່ດີເນາະ. ຄົນກຳປູເຈຍເອງ ຄົນທີ່ເຂົ້າມາແລ້ວຖືກຕ້ອງຕາມກົດໝາຍ ຫຼືວ່າແບບເຂົ້າມາແລ້ວຕັ້ງໃຈທຳງານ, ບໍ່ສ້າງຄວາມວຸ່ນວາຍໃຫ້ປະເທດໄທ, ບໍ່ຕັ້ງແກ້ງ ບໍ່ຕັ້ງກວນອີ່ຫຍັງແບບຊີ້, ຊຶ່ງກຸ່ມນີ້ກໍຄົນໄທກໍຍິນດີເນາະ, ຍິນດີທີ່ຈະໃຫ້ ຫ້ຢູ່ຕໍ່ ຫາເງິນຫາທອງເພື່ອຄອບຄົວເນາະ. ຢ່າລືມວ່າຄອບຄົວເຮົາກໍຍັງລໍເຮົາພີ່ນ້ອງ ຢູ່ບ້ານຢູ່ຫຍັງ ລູກເມຍ ຫຼືວ່າພໍ່ແມ່ແບບຊີ້ເນາະ. ຈົ່ງຄິດແບບ ຈົ່ງຄິດຄຳນີ້ໄວ້ພີ່ນ້ອງວ່າ ຍັງມີຄອບຄົວເຮົາທີ່ແບບວ່າເຮົາຕ້ອງແບບວ່າດູແລ ສົ່ງເງິນສົ່ງທອງໃຫ້ແບບຊີ້ເນາະ. ຢ່າໄປຄິດແບບຕາມກະແສ ຫຼືວ່າແບບອີ່ຫຍັງ ເຂົາເອີ້ນວ່າຈັ່ງໃດ ຕາມຄົນອື່ນແບບຊີ້ນະ. ເພາະຢ່າລືມວ່າຄົນອື່ນນະ ບໍ່ໄດ້ເຮັດໃຫ້ຄອບຄົວເຮົາແບບວ່າມີຢູ່ມີກິນ ບໍ່ໄດ້ເຮັດໃຫ້ຄອບຄົວເຮົາແບບສຸກສະບາຍ. ໂຕເຮົາເອງເນາະ ເຮົາມາຫາເງິນຢູ່ໄທ ນີ້ຄືແບບໂຕເຮົາເອງທີ່ຈະເຮັດໃຫ້ແບບວ່າຄອບຄົວເຮົາມີຢູ່ມີກິນນະ ມີເງິນໃຊ້. ການທີ່ເຮົາມາຫາເງິນຢູ່ໄທແບບຊີ້ ສົ່ງເງິນໃຫ້ຄອບຄົວ ສ້າງບ້ານສ້າງຫຍັງ ອີ່ຫຍັງກໍແລ້ວແຕ່ ລ້ຽງລູກລ້ຽງຫຍັງກໍວ່າກັນໄປແບບຊີ້ນະພີ່ນ້ອງ. ເຮົາຈັ່ງຄິດແບບນີ້ເນາະ ເພາະວ່າເຮົາມາຂາຍແຮງອະເນາະ. ດີແລ້ວລະທີ່ແບບມີແຮງງານກຳປູເຈຍຫຼາຍຄົນທີ່ບໍ່ຢາກກັບບ້ານແບບຊີ້ນະພີ່ນ້ອງ ເພາະວ່າຄິດວ່າຢູ່ໄທມີງານທຳ ມີເງິນແນ່ນອນແຫຼະພີ່ນ້ອງ. ເຮົາກໍໃນຖານະແຮງງານເນາະ ເຮົາມາຢູ່ໄທກໍຄ່ອນຂ້າງທີ່ຈະຫຼາຍປີ. ຢູ່ໄທ ເອົາຈິງໆ ຢູ່ສະດວກສະບາຍພີ່ນ້ອງ ຖ້າເຮົາຢູ່ແບບຖືກຕ້ອງຕາມກົດໝາຍເດ້ ແບບມາແລ້ວແບບບໍ່ສ້າງຄວາມວຸ່ນວາຍ ຢູ່ໃນກົດລະບຽບ ເຮົາຊິຢູ່ໄດ້ສະບາຍ. ຄົນໄທກໍບໍ່ໄດ້ອີ່ຫຍັງ ບໍ່ໄດ້ມາວຸ່ນວາຍກັບເຮົາ ພຽງແຕ່ວ່າເຮົາຢ່າທຳຕົວມີບັນຫາ ຢ່າສ້າງຄວາມວຸ່ນວາຍ ຢ່າຕັ້ງກຸ່ມຕັ້ງແກ້ງອີ່ຫຍັງແບບຊີ້ນະ. ຄືແບບວ່າເຮົາຢູ່ໃນກອບໃນເກນເທົ່າທີ່ແບບວ່າທາງປະເທດໄທແບບມີໄວ້ໃຫ້ແບບຊີ້ນະ. ອັນໃດທີ່ຫ້າມເຮົາກໍຢ່າເຮັດ ອັນໃດທີ່ເຮັດໄດ້ເຮົາຈັ່ງເຮັດແບບຊີ້ນະ. ມັນຢູ່ສະດວກສະບາຍພີ່ນ້ອງ ດີແລ້ວລະເນາະ. ສຳລັບແຮງງານກຳປູເຈຍທີ່ແບບວ່າບໍ່ຄິດທີ່ຈະຢາກກັບບ້ານນະ ກຸ່ມທີ່ແບບວ່າຢູ່ຖືກຕ້ອງຕາມກົດໝາຍ ຫຼືວ່າກຸ່ມທີ່ແບບບໍ່ໄດ້ສ້າງຄວາມວຸ່ນວາຍໃຫ້ປະເທດໄທນະ. ຢູ່ໄທມັນສະດວກສະບາຍຈິງພີ່ນ້ອງ ບ່ອນຫາເງິນຫາທອງເນາະ ມັນກໍສະດວກສະບາຍ. ສົ່ງເງິນກັບບ້ານ ຕັ້ງໃຈທຳງານພີ່ນ້ອງ ບໍ່ຕ້ອງແບບວ່າໄປຄິດຫຍັງມາກມາຍເນາະ. ເຮົາແບບ ຄືຈັ່ງໃດ ເຮົາມາຂາຍແຮງ ເຮົາມາສູ້ເພື່ອຄອບຄົວ ສູ້ເພື່ອຄົນຂ້າງຫຼັງ ສູ້ເພື່ອໃຫ້ຊີວິດເຮົາດີຂຶ້ນ. ເພາະສະນັ້ນແລ້ວກະ ຖ້າຜູ້ໃດຄິດວ່າເຮົາຢູ່ຖືກຕ້ອງຕາມກົດໝາຍ ເຮົາບໍ່ໄດ້ແບບວ່າມາແລ້ວວຸ່ນວາຍ ສ້າງຄວາມວຸ່ນວາຍໃຫ້ປະເທດໄທ ຊີ້ກະຢູ່ຕໍ່ພີ່ນ້ອງເນາະ. ຊຶ່ງກຸ່ມນີ້ກະຄົນໄທກະໃຫ້ຢູ່ຕໍ່ເນາະ. ເຮົາເຊື່ອວ່າ ຄືຢ່າງເຮົາເວົ້າວ່າ ຢູ່ໄທໂອເຄສຸດແລ້ວເນາະ. ຖ້າຄົນໃດທີ່ແບບວ່າທຳໂຕບໍ່ດີ ແນ່ນອນແຫຼະ ຄົນໃດທີ່ທຳໂຕບໍ່ດີກໍຕ້ອງເຈີບໍ່ດີກັບໄປພີ່ນ້ອງ ນຶກອອກບໍ່? ຄົນເຮົາ ຖ້າຄົນອື່ນດີມາ ເຮົາກໍດີໄປແມ່ນບໍ່? ມັນກໍເປັນເລື່ອງທຳມະດາແຫຼະພີ່ນ້ອງ. ຖ້າເກີດວ່າບໍ່ດີ ເຮົາກໍຕ້ອງບໍ່ດີໄປ ມັນກໍເປັນທຳມະດາເນາະ. ເພາະສະນັ້ນແຫຼະ ຖ້າຜູ້ໃດໝັ້ນໃຈວ່າຢູ່ໄທແລ້ວບໍ່ສ້າງຄວາມວຸ່ນວາຍ ຢູ່ແລ້ວຖືກຕ້ອງຕາມກົດໝາຍນີ້ ກໍຢູ່ຕໍ່ພີ່ນ້ອງ. ຊຶ່ງກໍຄົນໄທກໍບໍ່ໄດ້ມີອີ່ຫຍັງມາກມາຍ ກໍບໍ່ໄດ້ແບບວ່າມີການຂັບໄລ່ແບບຄົນກຳປູເຈຍທຸກຄົນແບບກັບປະເທດ ຄືບໍ່ມີ. ແລ້ວກໍຕາມຂ່າວກໍຄືຢ່າງທີ່ເຮົາເຫັນ ແລ້ວກໍຄືຢ່າງທີ່ແບບວ່າມີແບບກົມແຮງງານທີ່ອອກມາປະກາດວ່າບໍ່ມີການແບບວ່າຂັບໄລ່ແຮງງານກຳປູເຈຍໃດໆເນາະ. ຂຶ້ນຢູ່ກັບແບບວ່າຄົນໃດຢາກຢູ່ແຄ່ນັ້ນ ຄົນໃດຢາກຢູ່ກໍຢູ່ ແຕ່ວ່າຕ້ອງຢູ່ຖືກຕ້ອງເນາະ. ກໍບໍ່ໄດ້ມີແບບການທີ່ແບບຂັບໄລ່ແບບແຮງງານອີ່ຫຍັງແບບຊີ້ນະ. ຖ້າຜູ້ໃດຢາກຢູ່ກໍຢູ່ ແຕ່ຖ້າຜູ້ໃດແບບມີຄວາມປະສົງຢາກກັບບ້ານກໍກັບ ຊຶ່ງຄົນໄທກໍບໍ່ໄດ້ຫ້າມ ບໍ່ໄດ້ອີ່ຫຍັງເນາະ. ຖ້າຢາກກັບກໍກັບ ຖ້າຢາກຢູ່ກໍຢູ່ ບໍ່ໄດ້ມີແບບອອກປະກາດມາທາງການວ່າບໍ່ໃຫ້ຄົນກຳປູເຈຍຢູ່ແບບຊີ້ຫັ້ນນະ. ຊຶ່ງກໍເຮົາວ່າມັນກໍບໍ່ໄດ້ມີຫຍັງເດ້ ມັນກໍຢູ່ເປັນປົກກະຕິ ພີ່ນ້ອງ ກໍທຳງານເປັນປົກກະຕິເນາະ. ເພາະສະນັ້ນແລ້ວກໍສຳລັບແຮງງານກຳປູເຈຍທີ່ເປັນຄົນດີ ແບບວ່າມາຫາເງິນຫາທອງ ມາສູ້ເພື່ອຄອບຄົວແບບຊີ້ຫັ້ນນະ ກໍຕັ້ງໃຈທຳງານພີ່ນ້ອງ ຕັ້ງໃຈແບບວ່າເຮັດງານ ເຮັດໜ້າທີ່ຕົວເອງໃຫ້ດີທີ່ສຸດແບບຊີ້ນະ. ເຮົາຢ່າລືມວ່າຍັງມີຄົນຂ້າງຫຼັງ ຍັງມີພໍ່ມີແມ່ເນາະ ມີຄອບຄົວເຮົາທີ່ເຮົາຕ້ອງດູແລ ທີ່ເຮົາຕ້ອງແບບວ່າສົ່ງເງິນໃຫ້ແບບຊີ້ນະ. ເພາະສະນັ້ນແລ້ວກໍຢ່າໄປແບບຕາມກັບສິ່ງທີ່ແບບວ່າມັນບໍ່ໄດ້ເຮັດໃຫ້ຄອບຄົວເຮົາດີຂຶ້ນ ບໍ່ໄດ້ເຮັດໃຫ້ຄອບຄົວເຮົາແບບມີຢູ່ມີກິນແບບຊີ້ນະ. ຄັນເປັນເຮົາ ເຮົາກໍບໍ່ຄິດທີ່ຈະຢາກກັບເດ້ ເພາະວ່າເຮົາກັບໄປເຮົາກໍບໍ່ຮູ້ວ່າຊິເຮັດຫຍັງຫັ້ນເນາະ. ແບບ ຄືແບບງານທີ່ເຂົາບອກວ່າມີ ມັນບໍ່ຮູ້ວ່າມັນຊິມີສ່ຳໃດ ແລ້ວເຂົາຊິເອົາຄວາມແບບວ່າໝັ້ນໃຈໃຫ້ເຮົາສ່ຳໃດວ່າຊິສາມາດທີ່ຈະລ້ຽງຄອບຄົວເຮົາໄດ້ ແບບຊິສາມາດທີ່ຈະເຮັດໃຫ້ຊີວິດເຮົາດີຂຶ້ນໄດ້. ເຮົາວ່າຢູ່ໄທດີທີ່ສຸດແລ້ວເນາະ ຢູ່ໄທນີ້ເຮັດໃຫ້ຄອບຄົວເຮົາມີຢູ່ມີກິນ ສຳລັບແຮງງານເນາະ. ເຮົາກະໃນຖານະແຮງງານຄົນໜຶ່ງ ພີ່ນ້ອງເຂົ້າໃຈເນາະ ການທີ່ຄົນແບບວ່າມາສູ້ເພື່ອຄອບຄົວ ມາຫາເງິນຫາທອງເພື່ອຄວາມຍາກຈົນ ໜີຄວາມຍາກຈົນເຂົ້າມາແບບຊີ້ນະ. ເຮົາກະມີຄວາມເຂົ້າໃຈພີ່ນ້ອງ ຄົນກຳປູເຈຍເອງກະຄືກັນເນາະ ກະບາງຄົນກະແບບມາສູ້ເພື່ອຄອບຄົວ ມາຫາເງິນ ຕັ້ງໃຈທຳງານແບບຊີ້ ເປັນຄົນດີແບບຊີ້ ກະຄົນໄທກະບໍ່ໄດ້ອີ່ຫຍັງນະພີ່ນ້ອງ. ແຕ່ສຳລັບແບບຄົນທີ່ບໍ່ດີກະແນ່ນອນແຫຼະ ຄົນໄທກະບໍ່ຢາກໃຫ້ຢູ່ ບໍ່ມີໃຜຢາກໃຫ້ຢູ່ດອກເນາະ ຄົນທີ່ບໍ່ດີເນາະ. ມາແລ້ວແບບສ້າງຄວາມວຸ່ນວາຍ ມາຢູ່ແລ້ວແບບວ່າວຸ່ນວາຍ ມາຕັ້ງແກ້ງຕັ້ງຫຍັງແບບຊີ້ ກະແນ່ນອນແຫຼະ ຄົນກຸ່ມນີ້ກະ ມັນກະບໍ່ມີໃຜຢາກໃຫ້ຢູ່ພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຕອນນີ້ກະຊິເດີນທາງໄປທຳງານພີ່ນ້ອງ. ກະຍາມມື້ເຊົ້າມາກະໄປທຳງານເນາະ ຊີວິດໃນເມືອງໃຫຍ່ພີ່ນ້ອງ ຢູ່ແບບ ງ່າຍໆ ບໍ່ໄດ້ມີອີ່ຫຍັງມາກມາຍເນາະ. ຍາມມື້ເຊົ້າເຮົາກໍໄປທຳງານ ຍາມມື້ແລງມາເຮົາກໍກັບຫ້ອງ. ເປັນກຳລັງໃຈໃຫ້ເນາະ ສຳລັບຄົນທີ່ມາສູ້ງານ ມາຫາເງິນເພື່ອຄອບຄົວເນາະ ເພື່ອແບບໃຫ້ຊີວິດຕົວເອງດີຂຶ້ນຢູ່ທີ່ເມືອງໄທພີ່ນ້ອງ ກະສູ້ໆເນາະ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ ຕອນນີ້ກະຊິເດີນທາງໄປທຳງານແລ້ວ ໄດ້ເວລາທຳງານແລ້ວພີ່ນ້ອງ. ເອົາໄວ້ພໍ້ກັນຄລິບໜ້າ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກະກົດຕິດຕາມນຳເດີ. ໄວ້ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.